ຮໂລ ສະບາຍດີເນາະ, ເຮົາກະບໍ່ໄດ້ເຮັດເທື່ອຫຼາຍ, ມື້ນີ້ກະມາເຮັດເສື້ອຄືເກົ່າ. ນີ້ແບບວ່າກຳລັງຫຍິບເສື້ອເນາະ, ຕອນນີ້ແບບວ່າຫຍິບເສື້ອແວັດຂອງຂ້ອຍເອງນີ້ແຫຼະ, ຫຍິບຖົງ ແລ້ວກໍຫຍິບປາກດຸມເນາະ ເລີ່ມຕົ້ນ. ແຕ່ວ່າເພາະວ່າອີ່ຫຍັງກໍ ເພາະວ່າຍັງຫຍິບອີ່ຫຍັງບໍ່ໄດ້ຫຼາຍ ເພາະວ່າວັນສຸກເນາະ. ຕອນນີ້ກໍຫຍິບ ເຮົາກຳລັງເຮັດຖົງຢູ່ນະ, ເຮັດຖົງແບບວ່າຖົງສອງຂ້າງເດີ, ດຸມສອງຫົວ ເປັນແບບເປັນດຸມ ດຸມເຮັດມື. ກໍເລີຍມາເຮັດບໍ່ຫຼາຍ ມັນກໍເລີຍແບບ ແຖມແບບວ່າຖືກມື້ແຕ່ງກິນແດ່ຫັ້ນນະ, ກໍເລີຍມາເຮັດບໍ່ຫຼາຍປານໃດ ມັນກໍເລີຍແບບ ອາດຈະແມ່ນແລ້ວ ເພາະວ່າໄດ້ຫຍິບແຕ່ຕອນເພນຊື່ໆເນາະ, ຫຍິບປະມານ 1 ໂມງນີ້ແຫຼະ ຫາ 4 ໂມງ ແລ້ວກໍເຮົາກໍຊິໄດ້ໄປແຕ່ງກິນຕໍ່. ມື້ນີ້ແບບວ່າແຕ່ງກິນອີ່ຫຍັງກໍກິນເຂົ້າປຸ້ນເນາະ, ແຕ່ວ່າແບບວ່າ ຄືວ່າບໍ່ໄດ້ຖ່າຍຮູບມານຳນີ້ແຫຼະ, ມີແຕ່ງເຂົ້າປຸ້ນ ແລ້ວກະເຂົ້າປຸ້ນນຳແຈ່ວນີ້ແຫຼະ ທຳມະດາເຮົາ. ສ່ວນຕອນນີ້ເປັນແບບວ່າ ເປັນເຊົ້າຕອນວັນເສົາເນາະ, ເພາະວ່າອັນຫຍິບເສື້ອນະເປັນຕອນພຽນວັນສຸກເນາະ. ຕອນນີ້ເປັນເຮົາເຮັດມື້ເຊົ້ານີ້ເປັນເຮັດແບບວ່າທາງແມ່ດູແລເຂົາຊິເຮັດສົ້ມ ແຖມເຮັດແລ້ວແລ້ວດ້ວຍນະ, ເຮັດແລ້ວແລ້ວໄດ້ປະມານ 97 ກ້ອນນີ້ແຫຼະ, ເຂົາເຈົ້າເຮັດເສັດແລ້ວ ແລ້ວກະສົ່ງໃຫ້ລູກຄ້າທີ່ເຂົາສັ່ງຮຽບຮ້ອຍ.